ໂດຍອີງຕາມຂໍ້ຕົກລົງຂອງກະຊວງແຮງງານ ແລະ ສະຫວັດດີການສັງຄົມແຂວງ ສະບັບເລກທີ 0702 ແລະ 0707. ແຂວງຜົ້ງສາລີມອບເງິນນະໂຍບາຍອຸດໜູນໃຫ້ຜູ້ຍັງມີຊີວິດ ແລະ ເສຍສະຫຼະຊີວິດໃນປາງສົງຄາມ ງວດ 1 ປີ 2025. ພິທີມອບຮັບເງິນນະໂຍບາຍອຸດໜູນເທື່ອດຽວຕໍ່ຜູ້ຍັງມີຊີວິດ ແລະ ເສຍສະຫຼະຊີວິດໃນປາງສົງຄາມ ຕາມດຳລັດ 57/ດບ ໃນງວດ 1 ປີ 2025 ຢູ່ແຂວງຜົ້ງສາລີ ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 23 ເມສາ 2025 ນີ້ ຢູ່ທີ່ຫ້ອງປະຊຸມຂອງໂຮງຮຽນເຕັກນິກວິຊາຊີບແບບປະສົມແຂວງຜົ້ງສາລີ. ໂດຍການເປັນປະທານຂອງທ່ານ ດຣ. ບຸນສາລີ ຈິດດາພອນ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ມີບັນດາທ່ານຄະນະຮັບຜິດຊອບຄົ້ນຄວ້ານະໂຍບາຍຂັ້ນແຂວງ, ຄະນະພະແນກ, ພະນັກງານວິຊາການທີ່ກ່ຽວຂ້ອງ, ຜູ້ໄດ້ຮັບນະໂຍບາຍ ແລະ ຍາດພີ່ນ້ອງເຂົ້າຮ່ວມ. ໃນພິທີ ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຂໍ້ຕົກລົງຂອງທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ເລກທີ 0702 0707/ຫສສ ລົງວັນທີ 3 ມີນາ 2025 ວ່າດ້ວຍການອະນຸມັດເງິນອຸດໜູນເທື່ອດຽວຕໍ່ຜູ້ຍັງມີຊີວິດ ແລະ ເສຍສະຫຼະຊີວິດໃນປາງສົງຄາມ ຕາມດຳລັດ 57/ດບ ໃນງວດ 1 ປະຈຳປີ 2025 ເຊິ່ງຜູ້ມີຜົນງານ ແລະ ຄຸນງາມຄວາມດີໃນພາລະກິດຮັບໃຊ້ການປະຕິວັດຊາດ ປະຊາທິປະໄຕ ທີ່ໄດ້ຮັບນະໂຍບາຍອຸດໜູນຄັ້ງນີ້ ລວມທັງໝົດມີ 100 ທ່ານ. ໃນນີ້ອຸດໜູນຜູ້ເສຍສະຫຼະຊີວິດມີ 50 ທ່ານ ແລະ ລວມເງິນອຸດໜູນ 1,125,760,800 ກີບ ແລະ ມອບໃຫ້ຜູ້ມີຊີວິດຢູ່ຈຳນວນ 50 ທ່ານ, ຍິງເກົ້າທ່ານ, ລວມເປັນເງິນທັງໝົດ 893,754,875 ກີບ. ໂດຍການເປັນກຽດກ່າວມອບຂອງທ່ານ ດຣ. ບຸນສາລີ ຈິດດາພອນ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ແລະ ຂຶ້ນກ່າວຮັບໂດຍແມ່ນຍາດພີ່ນ້ອງທີ່ຕາງໜ້າຜູ້ເສຍສະຫຼະຊີວິດ ແລະ ຜູ້ຍັງມີຊີວິດທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດຮັບໃຊ້ການປະຕິວັດຊາດ ຂຶ້ນຮັບຕາມລຳດັບ.